ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ມື້ນີ້ຮັບໜ້າທີ່ໃນການລາຍງານຂ່າວໂດຍຮ້ອຍໂທ ບຸນປອນ ພົມມະຈັກ ແລະ ມື້ນີ້ກໍມີຫຼາກຫຼາຍຂ່າວທີ່ຈະມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ, ເຊິ່ງເປັນເຫດການທີ່ເຄື່ອນໄຫວຢູ່ໃນຕ່າງປະເທດ. ນາຍົກຈີນພົບປະກັບເລຂາທິການໃຫຍ່ພັກແຮງງານເກົາຫຼີ. ວັນທີ 9 ຕຸລາຜ່ານມານີ້ ຢູ່ນະຄອນຫຼວງພຽງຢາງຂອງສາທາລະນະລັດປະຊາທິປະໄຕເກົາຫຼີ, ທ່ານ ຫຼີ ຊຽງ ນາຍົກລັດຖະມົນຕີຈີນ ໄດ້ພົບປະກັບທ່ານ ກິມ ຈອງ ອຸນ ປະທານກິດຈະການແຫ່ງລັດສາທາລະນະລັດປະຊາທິປະໄຕເກົາຫຼີ. ໃນການພົບປະຄັ້ງນີ້, ຈີນຍິນດີເພີ່ມທະວີການໄປມາຫາສູ່ກັນລະຫວ່າງການນຳຂັ້ນສູງ ແລະ ເພີ່ມທະວີການສົນທະນາທາງຍຸດທະສາດກັບສາທາລະນະລັດປະຊາທິປະໄຕເກົາຫຼີ, ເສີມຂະຫຍາຍໄມຕີຈິດມິດຕະພາບທີ່ເປັນມູນເຊື້ອຕື່ມອີກ, ລົງເລິກການຮ່ວມມືທີ່ຕິດແທດຕົວຈິງ, ປະສານສົມທົບກັນຢ່າງໃກ້ຊິດໃນວຽກງານພາກພື້ນ ແລະ ສາກົນ, ຮັດແໜ້ນການປະສານງານຫຼາຍຝ່າຍ, ປົກປ້ອງ ແລະ ຈັດຕັ້ງປະຕິບັດລັດທິຫຼາຍຝ່າຍຢ່າງເດັດດ່ຽວ ເພື່ອຊຸກຍູ້ລະບຽບສາກົນໃຫ້ໄດ້ຮັບການພັດທະນາໄປຕາມທິດຢ່າງຍຸຕິທຳ ແລະ ສົມເຫດສົມຜົນຫຼາຍກວ່າເກົ່າ. ສາຍພົວພັນລະຫວ່າງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ-ຈີນ ເປັນການພົວພັນທີ່ບໍ່ສາມາດຕັດແຍກອອກຈາກກັນໄດ້. ການຮ່ວມມືລະຫວ່າງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ-ຈີນ ເປັນຫຼັກໝັ້ນອັນເດັດດ່ຽວໜຽວແໜ້ນຂອງພັກ ແລະ ລັດຖະບານ, ເຊິ່ງສອດຄ່ອງກັບຜົນປະໂຫຍດລວມຂອງສອງຝ່າຍ, ທັງເປັນຜົນດີຕໍ່ສັນຕິພາບ, ສະຖຽນລະພາບ, ກໍຄືການພັດທະນາຂອງພາກພື້ນ. ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ສະໜັບສະໜູນຫຼັກການປະເທດຈີນຢ່າງເດັດດ່ຽວ, ຍິນດີຮ່ວມກັບຝ່າຍຈີນຮັດແໜ້ນການໄປມາຫາສູ່ກັນລະຫວ່າງການນຳຂັ້ນສູງ, ຊຸກຍູ້ການຮ່ວມມືໃນຂົງເຂດຕ່າງໆ, ເພີ່ມທະວີການປະສານງານຫຼາຍຝ່າຍ, ຕ່າງຊຸກຍູ້ພາລະກິດສັງຄົມນິຍົມຂອງຕົນໃຫ້ໄດ້ຮັບການພັດທະນາ ເພື່ອສ້າງຄວາມຜາສຸກໃຫ້ແກ່ປະຊາຊົນສອງຊາດຫຼາຍກວ່າເກົ່າ. ນັ້ນແມ່ນຄຳເວົ້າຂອງທ່ານ ກິມ ຈອງ ອຸນ. ໂດຍໄດ້ຮັບຄຳເຊີນຂອງທ່ານ ກິມ ຈອງ ອຸນ ເລຂາທິການໃຫຍ່ພັກແຮງງານເກົາຫຼີ, ປະທານກິດຈະການແຫ່ງລັດສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ, ທ່ານ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໄດ້ເດີນທາງຢ້ຽມຢາມທາງລັດຖະກິດສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງພັກແຮງງານເກົາຫຼີຄົບຮອບ 80 ປີ ໃນລະຫວ່າງວັນທີ 9 ຫາ 11 ຕຸລາ 2025. ໃນໂອກາດຢ້ຽມຢາມຄັ້ງນີ້, ສອງຝ່າຍເຫັນດີເພີ່ມທະວີການຢ້ຽມຢາມ ແລະ ການພົບປະຂັ້ນສູງ, ເປີດກວ້າງການພົບປະແລກປ່ຽນ, ແລກປ່ຽນຄະນະຜູ້ແທນທຸກຂັ້ນ, ພັກ, ລັດ ແລະ ອົງການຈັດຕັ້ງມະຫາຊົນ, ປະຊາຊົນຢ່າງແທ້ຈິງ, ແນໃສ່ເພີ່ມທະວີຄວາມເຂົ້າໃຈເຊິ່ງກັນແລະກັນ ແລະ ແບ່ງປັນບົດຮຽນໃນບັນດາຂົງເຂດທີ່ສອງຝ່າຍມີຄວາມຕ້ອງການ, ເປັນຕົ້ນແມ່ນການຮ່ວມມືໃນຂົງເຂດວັດທະນະທຳ, ກິລາ ແລະ ການພົບປະແລກປ່ຽນປະຊາຊົນໄດ້ຮັບການເພີ່ມທະວີ. ນັ້ນໄດ້ສະແດງໃຫ້ເຫັນເຖິງມູນເຊື້ອມິດຕະພາບອັນດີງາມລະຫວ່າງຫວຽດນາມ-ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ. ການຮ່ວມມືດ້ານກະສິກຳແມ່ນໜຶ່ງໃນບັນດາຈຸດພົ້ນເດັ່ນ. ຫວຽດນາມ-ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ຢືນຢັນຈະສືບຕໍ່ການຮັກສາ ແລະ ເສີມຂະຫຍາຍຢ່າງແຂງແຮງ, ປະກອບສ່ວນແທ້ຈິງເຂົ້າໃນພາລະກິດສ້າງສາ ແລະ ພັດທະນາຂອງແຕ່ລະປະເທດ, ນຳສາຍພົວພັນມິດຕະພາບທີ່ເປັນມູນເຊື້ອຫວຽດນາມ-ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ຂຶ້ນສູ່ລະດັບສູງໃໝ່ ເພື່ອສັນຕິພາບ, ສະຖຽນລະພາບ, ການຮ່ວມມື, ພັດທະນາຢູ່ພາກພື້ນ ແລະ ສາກົນ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານການເຄື່ອນໄຫວຢູ່ຕ່າງປະເທດທີ່ນຳມາໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມາຮອດນີ້ເວລາຂອງການນຳສະເໜີຂ່າວກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.